ໃນວັນທີ 15 ມັງກອນຜ່ານມານີ້ ຢູ່ທີ່ສາລາໂຮງທຳ ວັດອຳພາວັນ ສີວານາລາມ ບ້ານປາກທໍ່ ເມືອງເລົ່າງາມ ແຂວງສາລະວັນ ໄດ້ມີພິທີປະກາດແຕ່ງຕັ້ງຮັກສາການປະທານອົງການພຸດທະສາສະໜາສຳພັນລາວ ເມືອງເລົ່າງາມ ສະໄໝທີ 8 ໂດຍການເຂົ້າຮ່ວມຂອງພະອາຈານ ປະລິນຍາເອກ ສີປະເສີດ ໄຊຍະປັນຍາ ກຳມະການສູນກາງອົງການພຸດທະສາສະໜາສຳພັນລາວ, ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ພະອາຈານ ພອນສະຫວັນ ທອງມະນີນິນ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ຮອງປະທານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ທ່ານ ສັງວານ ສຽງສາຍ, ຮອງເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະຈັດຕັ້ງເມືອງເລົ່າງາມ, ມີພະອາຈານທີ່ຖືກເຊີນຈາກເມືອງປາກຊ່ອງ ແຂວງຈຳປາສັກ, ພະສົງ, ສາມະເນນ, ອົງການຈັດຕັ້ງທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງ, ຕະຫຼອດຮອດການຈັດຕັ້ງບ້ານເຂົ້າຮ່ວມ. ໃນພິທີ ພະອາຈານ ສາຍສະໄໝ ໄຊຍະສານ ຄະນະປະຈຳອົງການພຸດທະສາສະໜາສຳພັນລາວແຂວງ, ຫົວໜ້າຫ້ອງການອົງການພຸດທະສາສະໜາສຳພັນລາວແຂວງສາລະວັນ ໄດ້ຜ່ານຂໍ້ຕົກລົງຂອງອົງການພຸດທະສາສະໜາສຳພັນລາວແຂວງສາລະວັນ ສະບັບເລກທີ 56, 57, 58 ແລະ 59 ວ່າດ້ວຍການແຕ່ງຕັ້ງຄະນະກຳມະການບໍລິຫານງານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ສະໄໝທີ 8 ກໍຄືການປະຕິບັດຕາມທຳມະນູນສົງລາວ ສະບັບປັບປຸງ ພ.ສ. 2565 ມາດຕາ 38 ວ່າດ້ວຍສິດ ແລະ ໜ້າທີ່ຂອງປະທານອົງການພຸດທະສາສະໜາສຳພັນລາວແຂວງ, ວ່າດ້ວຍການແຕ່ງຕັ້ງຄະນະກຳມະການບໍລິຫານງານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ສະໄໝທີ 8 ກໍຄືການປະຕິບັດຕາມທຳມະນູນສົງລາວ ສະບັບປັບປຸງ ພ.ສ. 2565 ມາດຕາ 38 ວ່າດ້ວຍສິດ ແລະ ໜ້າທີ່ຂອງປະທານອົງການພຸດທະສາສະໜາສຳພັນລາວແຂວງ, ນະຄອນຫຼວງ, ເມືອງ, ເທດສະບານ, ນະຄອນ, ສະບັບເລກທີ 96/ອພສ ລົງວັນທີ 15 ທັນວາ 2022 ອີງຕາມມະຕິກອງປະຊຸມຄົບຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນລາວແຂວງສາລະວັນ ຄັ້ງທີ 22 ເດືອນຕຸລາ 2025. ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ ໄດ້ຕົກລົງແຕ່ງຕັ້ງພະອາຈານ ພອນສະຫວັນ ທອງມະນີນິນ ຮອງປະທານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ເປັນຮັກສາການປະທານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ສະໄໝທີ 8. ຕົກລົງແຕ່ງຕັ້ງພະອາຈານ ຄຳສອນ ແກ້ວສັກສີ ຮອງປະທານອົງການພຸດທະສາສະໜາສຳພັນລາວ ເປັນຫົວໜ້າກຳມາທິການປົກຄອງສົງເມືອງເລົ່າງາມ ສະໄໝທີ 8. ແຕ່ງຕັ້ງພະອາຈານ ຄຳໄພ ເຄືອຄຳ ເປັນຄະນະກຳມະການບໍລິຫານງານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ສະໄໝທີ 8 ແລະ ຕົກລົງແຕ່ງຕັ້ງພະອາຈານ ທອງວັນ ສົມມະນີ ເປັນຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນລາວເມືອງເລົ່າງາມ, ຫົວໜ້າພະທຳມະທອນ ແລະ ວິໄນທອນ ອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ສະໄໝທີ 8. ທັງນີ້ກໍເພື່ອເປັນການປັບປຸງການຈັດຕັ້ງຂອງອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ກໍຄືພາຍໃນແຂວງ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ສາມາດຕອບສະໜອງໄດ້ກັບໜ້າທີ່ວຽກງານໃນໄລຍະໃໝ່. ເວົ້າສະເພາະກໍຄືການປະຕິບັດໃຫ້ຖືກຕ້ອງສອດຄ່ອງກັບລະບຽບການກົດໝາຍ ແລະ ທຳມະນູນສົງ, ທັງເປັນການປັບປຸງ ແລະ ເຕົ້າໂຮມຄວາມສາມັກຄີຂອງທົ່ວປວງຊົນລາວບັນດາເຜົ່າ. ໃນພິທີຍັງໄດ້ມີການມອບລົດໃຫ້ກັບຄະນະບໍລິຫານງານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ເພື່ອຮັບໃຊ້ເຂົ້າໃນໜ້າທີ່ວຽກງານຂອງສົງໃຫ້ມີຄວາມສະດວກສະບາຍ ແລະ ຍັງໄດ້ຮັບຟັງການມີຄຳເຫັນໂອ້ລົມຊີ້ທິດແນວທາງຈາກພະອາຈານປະລິນຍາເອກ ສີປະເສີດ ໄຊຍະປັນຍາ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນຕື່ມອີກ. ຄວາມສາມັກຄີ